ອິນເດຍເລັ່ງຄວບຄຸມໄວຣັສນີປາ ຫຼັງພົບຜູ້ຕິດເຊື້ອຫ້າຄົນ ແລະ ສັ່ງກັກຕົວເກືອບ 100 ຄົນ. ຂ່າວຕ່າງປະເທດລາຍງານ ວັນທີ 23 ມັງກອນ 2026 ທາງການອິນເດຍອອກມາດຕະການຄວບຄຸມການລະບາດຂອງໄວຣັສນີປາ ພາຍຫຼັງພົບຜູ້ຕິດເຊື້ອເພີ່ມຂຶ້ນຫ້າຄົນ ແລະ ສັ່ງກັກຕົວອີກ 100 ຄົນ ໃນລັດເບັງກໍລຕາເວັນຕົກຂອງປະເທດ. ລາຍງານລະບຸວ່າ ພົບຜູ້ຕິດເຊື້ອເພີ່ມຂຶ້ນເປັນສາມຄົນໃນອາທິດນີ້ ປະກອບມີແພດ, ພະຍາບານ ແລະ ເຈົ້າໜ້າທີ່ສາທາລະນະສຸກພາກສ່ວນລະໜຶ່ງຄົນ. ທັງໝົດແມ່ນມີປະຫວັດເຊື່ອມໂຍງກັບຄົນເຈັບອີກສອງຄົນ ທີ່ເຮັດວຽກຢູ່ບ່ອນດຽວກັນ, ເຊິ່ງໄດ້ເຂົ້າໄປປິ່ນປົວຢູ່ໂຮງໝໍເອກະຊົນແຫ່ງໜຶ່ງໃນເມືອງບາລາຊັສ ໃກ້ກັບເມືອງໂກລກາຕາ. ປັດຈຸບັນ, ຜູ້ຕິດເຊື້ອທັງໝົດໄດ້ຮັບການປິ່ນປົວແລ້ວ, ໂດຍມີອາການດີຂຶ້ນໜຶ່ງຄົນ, ຂະນະທີ່ຄົນເຈັບອີກໜຶ່ງລາຍເປັນເພດຍິງ ແມ່ນຍັງຢູ່ໃນຂັ້ນວິກິດ. ຂະນະດຽວກັນ, ເຈົ້າໜ້າທີ່ກຳລັງເລັ່ງສືບສວນເສັ້ນທາງການຕິດເຊື້ອ ແລະ ຕິດຕາມຜູ້ທີ່ໄດ້ສຳຜັດໃກ້ຊິດຢ່າງເຂັ້ມງວດ. ໄວຣັສນີປາຖືກຈັດໃຫ້ເປັນໜຶ່ງໃນເຊື້ອພະຍາດອັນຕະລາຍອັນດັບຕົ້ນໆ ໂດຍອົງການອະນາໄມໂລກ, ເພາະມີໂອກາດທີ່ຈະກໍ່ໃຫ້ເກີດການລະບາດໃຫຍ່ໄດ້. ປັດຈຸບັນຍັງບໍ່ທັນມີວັກຊີນ ຫຼື ຢາປິ່ນປົວສະເພາະທາງ, ຖືເປັນໄພຄຸກຄາມທີ່ຕ້ອງເຝົ້າລະວັງຢ່າງໃກ້ຊິດ, ໂດຍສະເພາະໃນເຂດທີ່ມີການສຳຜັດກັບສັດທີ່ເປັນແຫຼ່ງແຜ່ເຊື້ອ.